ມັນບໍ່ເປັນນາງເອີຍ. ສະບາຍດີຍາມແລງເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນຈ້າ. ມາຊົມສວນຈ້າພີ່ນ້ອງ ຊົມສວນກໍໄດ້ ມາຊົມສວນຖົ່ວຈ້າ. ຫຼາຍແລ້ວບໍ່ເປັນໝາກຖົ່ວ ແຕ່ບໍ່ແມ່ນຂອງອັນປ້າບົວເດີຈ້າພີ່ນ້ອງ. ສະບາຍດີ ສະບາຍດີ ຍິນດີຕ້ອນຮັບສູ່ຊ່ອງແມ່ນ້ອງບອຍຄືເກົ່າຄືເດີມ. ມາສວນແມ່ນ້ອງໂຊກຈ້າພີ່ນ້ອງ ສວນແມ່ນ້ອງໂຊກ. ເພິ່ນປູກຕະຫຼອດແລ້ງຕະຫຼອດຝົນ ປູກເກົ່າປູກໃໝ່ ປູກຕະຫຼອດ ເບິດແຫຼະ ເບິດແລ້ວເດ້ນີ້ ເກັບໃຫ້ເຂົາ ຊິວ່າເຮັດໝ້ຽງເຂົ້າປຸ້ນນີ້. ສະບາຍດີປ້າລຸງ. ໂດຍ ໂຊກໄປໃສ? ໄອ້ໂຊກຢ້ານໄປຫຼິ້ນເຮືອນຈຸນາ. ເບິ່ງແດ່ ຂັງຖົ່ວເພິ່ນພີ່ນ້ອງ ຖົ່ວກະຂີ້ລ້າຍ ມັນລົມຫຼາຍ ມັນຈ່ອງໆແຈ່ງໆ ມັນ ມື້ກີ້ມັນໜາວບໍ? ເອີ. ເບິ່ງແດ່ ເພິ່ນປູກງ່າຍໆເດ້ພີ່ນ້ອງ ເພິ່ນບໍ່ໄດ້ຫຍັງໄດ໋ ນັ້ນໆໆ ແຕ່ເພິ່ນກໍຂາຍຂອງເພິ່ນຕະຫຼອດແລ້ງຕະຫຼອດຝົນ. ຂາຍ ພໍໄດ້ຊື້ໃຫ້ໄອ້ໂຊກ. ແມ່ນ ຕະຫຼາດມາໂຮງຮຽນຄູ່ມື້ ຢູ່ຊື່ໆກໍບໍ່ມີຫຍັງ ແຕ່ວ່າເພິ່ນນີ້ ນ້ຳເພິ່ນບໍ່ອຶດບໍ່ຢາກ ໜອງເພິ່ນເຮັດເປັນລັອກເປັນລັອກເປັນລັອກໄວ້. ປ້າບົວມາອີ່ຫຍັງຍາມຄ່ຳຍາມແລງ ມີແລ້ວຢາກໄດ້ໄດ້ຈັ່ງມານີ້ນະ. ເອີ ໄປສວນ ໄປ. ອັນນີ້ບໍ່ແມ່ນສວນເພິ່ນເດີພີ່ນ້ອງ ອັນນີ້ເປັນຂອງຈິບໆເພິ່ນ. ໄປ ປ້າບົວຊິພາໄປຊົມສວນແມ່ນ້ອງໂຊກຈ້າພີ່ນ້ອງ. ບັດອະນາຄົດສວນປ້າບົວຊິເປັນຄືຂອງເພິ່ນບໍ່? ໂອ້ຍ ນີ້ຖົ່ວເພິ່ນພີ່ນ້ອງເນາະ. ມືໃໝ່ຫັດຂັບ ປ້າບົວກັບລຸງພອນຊິຄືເພິ່ນບໍ່? ເພາະວ່າເພິ່ນປູກມາຫຼາຍປີແລ້ວພີ່ນ້ອງ ເພິ່ນປູກຕະຫຼອດແລ້ງຕະຫຼອດຝົນ ເພິ່ນປູກອັນນີ້ຂາຍຕະຫຼອດເນາະ. ເພິ່ນກໍຊຳນານງານແລ້ວ ຂະໜາດເພິ່ນຊຳນານງານແລ້ວໄດ໋ນີ້ ໝາກຖົ່ວເພິ່ນຍັງກູດກອງຈ່ອງແກ່ງແກ່ງ. ປີນີ້ປູກຍາກບໍ່? ອີ່ຫຍັງກໍຍາກໄປເບິດບໍ່? ແນະນຳເພິ່ນພີ່ນ້ອງ ຈັກມັນເປັນອີ່ຫຍັງ ລັອກນີ້ເພິ່ນໄວ້ຫົດໝາກຖົ່ວໂດຍສະເພາະ. ໂອ້ ສວນໃຫຍ່ເພິ່ນ ໂອ້ຍ ເປັນຊອຍໆຢູ່ ສວນໃຫຍ່ເພິ່ນຊິຢູ່ທາງນັ້ນ. ໄປ ໄປຊົມກັນພີ່ນ້ອງ ໄປຊົມສວນໃຫຍ່ເພິ່ນຈ້ະ. ໄປ ເພີ້ ພີ່ນ້ອງ ສວນເພິ່ນ ຕາອອນຊອນ ປ້າບົວແນມມາແລ້ວ ປ້າບົວອອນຊອນ ເພິ່ນປູກຕະຫຼອດເລີຍໄດ໋. ໜ້າແລ້ງເພິ່ນກໍປູກໃສ່ເດີ່ນ ບ່ອນເພິ່ນປູກຖົ່ວມື້ກີ້ນີ້ເດ້ພີ່ນ້ອງເອີຍ ໜ້າຝົນນະ. ບ່ອນນີ້ເພິ່ນກໍຫວ່ານເຂົ້າໃສ່ ຫວ່ານເຂົ້າດໍ ພໍກ່ຽວເຂົ້າດໍເສັດ ເພິ່ນກໍລົງເຂົ້າໂພດຕໍ່. ເບິ່ງແດ່ພວກ ເບິ່ງແດ່ພວກພີ່ນ້ອງ ເຂົ້າໂພດເພິ່ນ. ໂອ້ຍ ເຄື່ອງປູກຂອງຝັງລາວ ເບິ່ງແດ່ ສຸດຍອດ ສຸດຍອດ. ເອີຍ ໝານ້ອຍກະຍ່ຳພໍໝານ້ອຍ. ເບິ່ງແດ່ ນ້ຳເພິ່ນບໍ່ໄດ້ອຶດໄດ້ຢາກພີ່ນ້ອງແດ່ນະ. ແບບນີ້ກໍບໍ່ຕ້ອງທັງບາດົງບາດານຄືປ້າບົວແລ້ວເນາະພີ່ນ້ອງ. ເບິ່ງແດ່ ໜອງເພິ່ນບໍ່ແມ່ນນ້ອຍໆພຸ້ນ ເລິກ ເລິກສຸດແຂນແມັກໂຄ ຄວາມເລິກ. ບໍ່ແມ່ນມັນອອກບໍ່ພຸ້ນບໍ່ ໜອງນີ້ນະ ມັນຈັ່ງນ້ຳບໍ່ແຫ້ງຈັກເທື່ອນະ. ແມ່ນມັນອອກບໍ່ຄືນ້ຳສ້າງນີ້ບໍ່ຈັກ ມັນຈັ່ງນ້ຳບໍ່ເບິດຈັກເທື່ອ. ຫົດຈັ່ງໃດກໍບໍ່ເບິດນະເຮີ້ຍ. ເບິ່ງເຂົາຈົກກັນນ້ຳ ໃສງາມໆເຮີ້ຍ. ຫົດມາເລື້ອຍ ໆ. ປ້າບົວມີແນວຢາກໄດ້ໄດ໋ ຈັ່ງຍ່າງຢອກເຍາະມານີ້ນະ. ຕ່າງມາຊົມສວນເພິ່ນພີ່ນ້ອງມື້ນີ້ ນີ້ຫົດຊຸມປູກໃໝ່ນີ້. ອອນຊອນ ມື້ເຊົ້າຈັ່ງຫົດ. ຜູ້ຜັກບົວນະກໍປູກໄວ້ເລີຍໆ. ເອງນະບໍ່ໄດ້ຜັກທຽມເຮີ້ຍ. ນີ້ເດ້ນີ້. ເອີ ຫາວັງອາທິດ. ໂອ້ ໝານ້ອຍ. ນີ້ນາ ນີ້ໄປຫົດທາງພີ້ນາ ນີ້ທາງຫຼັງ ກູຊິຫົດຈຸ້ມນີ້ ສະຫຼັດບົງນີ້. ຂອງເພິ່ນນະຈົນພໍກິນພໍຫຍັງເລີຍ. ຂອງປ້າບົວເຮົາແຕ່ເລີ່ມຂຸດນານ ພີ່ນ້ອງເອີຍ. ເບິ່ງແດ່ ກະຫຼ່ຳເພິ່ນກະງາມແທ້ໆ. ເອີ ກະຫຼ່ຳດອກກະຫຼ່ຳຫົວນຳບໍ? ເອີ. ສຸດຍອດ. ເບິ່ງແດ່ພີ່ນ້ອງ ອະນາຄົດສວນປ້າບົວກະຊິມີແບບນີ້ບໍ່ເດ້? ເອີ ຈະໃຫ້ມີຄືເພິ່ນນີ້ລະ ແຕ່ກະມັນຊິມີເນາະພີ່ນ້ອງ. ອັນນີ້ຊິປູກຫຍັງຊະອັນນີ້? ລົງໝາກຖົ່ວອີກ. ໂອ້ ໂອ້ ປູລົງແຫຼະ. ດຽວມັນບໍ່ມີບ່ອນວ່າງແລ້ວດຽວນີ້. ເບິ່ງແດ່ຂອງເພິ່ນພີ່ນ້ອງ ເປັນຕາອອນຊອນ. ແຕ່ວ່າເພິ່ນເອົານ້ຳໜອງ ເພິ່ນກໍລາກສາຍແບບນີ້ແຫຼະ ມາຍຸງມາຍາງແນວນີ້ລະພີ່ນ້ອງ. ລຸງພອນລາວບໍ່ຢາກລາກແບບນີ້ເດ້. ຕົ້ນນີ້ກໍເປັນດອກເນາະ. ພີ່ນ້ອງໃຜຮູ້ຈັກຜັກດັງຂົມ ອັນ ທີ່ໂພດ ບໍ່ແມ່ນທີ່ບໍ່? ເຂົ້າໂພດເພິ່ນລົງເກົ່າລົງໃໝ່ເລີຍໄດ໋ພີ່ນ້ອງ. ນີ້ ຮະ? ຜັກກາດຊອມບໍ່? ພໍບົງແລ້ວຕິ? ນີ້ພີ່ນ້ອງ ຜັກດັງຂົມທີ່ປ້າບົວ ຈຸດປະສົງຂອງປ້າບົວຊິມາເອົາມື້ນີ້ນີ້ ພີ່ນ້ອງເຄີຍເຫັນບໍ່? ເຄີຍກິນບໍ່? ຜັກດັງຂົມ ບາງພື້ນທີ່ເຂົາກໍເອີ້ນຫຍັງເກາະ ສະເດົາດິນບໍ? ຫຼືອີ່ຫຍັງປະມານນີ້ແຫຼະ ເພາະວ່າເພິ່ນອອກຂົມໆ ນີ້ ຊິມີລົດຊາດຂົມໆ ປ້າບົວຊິເອົາໄປແກງ ໄປອ່ອມໃສ່ປູ ໃສ່ກົບທີ່ລຸງພອນໄດ້ມື້ວານນີ້ພີ່ນ້ອງ. ກະຕາມມາຊົມສວນເພິ່ນເລີຍພີ່ນ້ອງ ເພາະວ່າມັນຫຼາຍແຮງ. ເພິ່ນກໍບອກຈະດອກວ່າຢາກກິນມາເອົາເດີ ມັນເກີດໃນສວນເພິ່ນຫຼາຍແຮງພີ່ນ້ອງ. ນີ້ມີແຕ່ຜັກອັນນີ້ ຜັກດັງຂົມ. ໃນໃສລະ ຂ້ອຍຖືສຽມມາ ຂ້ອຍລະລືມໄວ້ ໃນໃສລະບັດນີ້. ມົວແຕ່ສະອື່ນສະອອນສວນເພິ່ນ. ພີ່ນ້ອງ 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 ເບິ່ງແດ່ ເງິນລ້ານເງິນແສນເພິ່ນ. ໂອ້ຍ ໂດຍ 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 ມາອຸດໜູນແມ່ນ້ອງໂຊກແດ່ ເດີ. ເດີເນາະ ພີ່ນ້ອງເນາະ ອຸດໜູນຢູ່ແລ້ວແຫຼະ. ເບິ່ງພຸ້ນ ເບິ່ງແດ່ພີ່ນ້ອງ ເບິ່ງແດ່ພີ່ນ້ອງ ສວນເຂົ້າໂພດແມ່ນ້ອງໂຊກ ສອງໄຮ່ນາພຸ້ນບໍ່ນີ້ ສອງສາມພຸ້ນນະ. ອອນຊອນເດ້ພີ່ນ້ອງເອີຍ ເບິ່ງແດ່ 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 ໂອ້ ນີ້ແຫຼະ ລຸງພອນລາວຈະສະອືດສະອອນໃສ່ນະ ລາວຢາກເຮັດນະ ລາວຈັ່ງມຳໆໆໆ ທາງບາດານ ທາງບາດານ ເພາະວ່າບໍ່ມີນ້ຳຄືເພິ່ນເດ້ພີ່ນ້ອງ. ເພິ່ນບໍ່ຕ້ອງອັນທາງບາດົງບາດານ ແລ້ວເພິ່ນມີໜອງໃຫຍ່ຄືຈັ່ງປ້າບົວເຮັດນັ້ນແຫຼະ. ໜອງເພິ່ນມັນໃຫຍ່ມັນກວ້າງ ເພິ່ນລົງຊຸດນີ້ເນາະ ເພິ່ນຂາຍຊຸດນີ້ເບິດ ກໍພໍດີຕໍ່ຊຸດນີ້ນີ້ ເພິ່ນເຮັດນີ້ ເບິ່ງຕິ ເບິ່ງຕິເພິ່ນນະ ເບິ່ງຕິຂອງເຂົາເຈົ້ານະພີ່ນ້ອງ. ແຕ່ເຂົາເຈົ້າເຮັດເປັນຮ່ອງ ເຂົາເຈົ້າເຮັດເປັນຄູຢູ່ ແຕ່ເຂົາເຈົ້າປູກໃນຮ່ອງ ມັນຊິປະຢັດນ້ຳກວ່າກັນບໍ່ເຮີ້ຍ ປູກໃນນີ້ບໍ່ເຮີ້ຍ? ປູກໜ້າແລ້ງເດ້ ແຕ່ລຸງພອນລາວບໍ່ເຮັດແນວນັ້ນ ລາວພັດປູກເທິງຮ່ອງຈ້າ ພໍ່ໃຫຍ່ພອນນະ. ສະອອນ ສະອອນພີ່ນ້ອງ ສະອອນຜັກເພິ່ນ ມາກະດໍ້ແທ້ຜັກອັນນີ້ນະ ຊິເອົາໝ່ອງໃດລະນີ້ນະ? ເອົາບ່ອນບໍ່ໄດ້ປູກອີ່ຫຍັງນີ້ເປັນຫຍັງເນາະ? ໂອ້ຍ ເອົາໂລດນະ ຢ້ານວ່າບໍ່ໄດ້ສີດຢາບໍ່? ໂອ້ຍ ບໍ່ໄດ້ສີດເນາະ ມີແຕ່ໃສ່ຝຸ່ນກັບອັນ ເອົາຝຸ່ນຍີ່ປຸ່ນ ຝຸ່ນຂີ້ງົວຢ່າງດຽວລ້ວນໆ. ໂຕອັນເທິງນີ້ແຫ້ງ ເອົານ້ຳດູດມາໃສ່ແລ້ວແຫ້ງກະຄັກ. ພີ່ສາວກັບພີ່ເຂີຍນ້ອງໂຊກ ໂອ້ຍ ຊິພາພີ່ພານ້ອງລົ້ມຫົວຊັກຫົວຂວ້ຳລົງນີ້ລະມື້ນີ້ ຂຸດຕໍ່ເລີຍໆ ພຸ້ນນະ ເລີ່ມໂຄງການໃໝ່ເລື້ອຍໆ ເລື້ອຍໆ. ໃຊ້ເບິດລະເບຍຜັກກາດຊອມນະ ເດ້ນີ້ ໂອ້ຍ ເອົາມາໃຫ້ແດ່ເດີ. ໂອ້ຍ ເອົາແລ້ວເວີຍ ຂາຍບໍ່ ຫຼືແນວໃດ ຫຼືແຈກຊື່ໆ? ໂອ້ຍ ບໍ່ໄດ້ຂາຍແລ້ວ ຊື້ກິນ ປັນພີ່ປັນນ້ອງນີ້ແຫຼະ ນະ. ຄັນນັ້ນນະ ບົ້ງມື້ແລງນີ້ໂລດ ເປັນຫຍັງມັນຈັ່ງຊື່ນເລີຍເນາະ. ເດ້ ມື້ວານນີ້ກັນບົ້ງ ມື້ວານນີ້ຕິດແລ້ວເດ້ນີ້. ແລ້ວມື້ນີ້ນະ ລົງໄປເຮັດນ້ຳເຂົ້າປຸ້ນໃຫ້ລູກ ແລ້ວບໍ່ໄດ້ບົ້ງຊ້ຳນັ້ນນະ. ບົ້ງຜັກມັນຕ້ອງບົ້ງຍາມອັນ ເອົາ ຍາມແລງເດ້ ມັນຕິດນີ້ເຮີ້ຍ ເບິ່ງແດ່ນີ້. ຖອນໃຫ້ເອງນະແມ່ ເອງຊິເມືອບົ້ງນີ້. ໂອ້ຍ ເອົາໂລດໃດ ເບິ່ງແດ່ນະພີ່ນ້ອງ ເຫັນບໍ່ໂຫດ ແມ່ນ້ອງໂຊກນີ້ຫຍັງກໍມີແຕ່ໂລດໄດ້ໂລດໄດ້ ໄດ້ສ່ຳໃດກໍເອົາໂລດແຫຼະ. ນັ້ນ ມັນກໍເຂົ້າທາງຄົນຢາກໄດ້ໂລດແລ້ວ ຢາກໄດ້ສ່ຳໃດເອົາໂລດນີ້ເນາະພີ່ນ້ອງເນາະ. ເອົ້າ ນ້າອ່ອນ ເອີຍ ແມ່ນເຈົ້າດຸ ສະບາຍດີແດ່ກວ່າເອີຍ. ບໍ່ຄືອ້າຍໂຊກເພິ່ນວະ ບໍ່ຄືອ້າຍໂຊກເອີຍ ພີ່ສາວອັນອ້າຍໂຊກນີ້ ພີ່ສາວນ້ອງໂຊກນີ້ ນ້ອງໂຊກແລ້ວ ບາຍບາຍພີ່ນ້ອງກ້ອງກາຍໂລດໃດ. ອັນນີ້ນະ ນານດອກໄມ້ນີ້ ຈັ່ງວ່າຊິເອົາປຸຍຮໍໂມນຮວດນີ້. ລາວປູກເບິດຄູ່ອັນຄູ່ແນວພີ່ນ້ອງ ດອກໄມ້ນີ້ກໍພໍດີແລ້ວນີ້ ເດືອນ 4 ເນາະ ຄູ່ອັນຄູ່ແນວກໍໄດ້ແນວລະໜ້ອຍແລ້ວລະໜ້ອຍ ເດືອນ 4 ແຕ່ງງານ ຫາດອກໄມ້ໃສ່ພາຂວັນ ມາຊື້ນຳແມ່ນ້ອງໂຊກ. ໂອ້ຍ ແມ່ນຄວາມ ຜູ້ຜັກເສີມເພິ່ນ ສະລະແໜ່ ສະອອນແຕ່ເຂົ້າໂພດເພິ່ນນີ້ແຫຼະພີ່ນ້ອງເດ້. ຜູ້ ສຸດແສງຫູແສງຕາພີ່ນ້ອງເອີຍ. ສວນເຂົ້າໂພດແມ່ນ້ອງໂຊກຈ້າ. ຕິດແລ້ວໄດ໋ນີ້ ປູກຍາມມື້ແລງນີ້ເຮີ້ຍ. ຕິດຫັ້ນແຫຼະ ມັນອາກາດເຢັນເດ້. ເຊີນລາວກໍມາເອົາມື້ເຊົ້ານີ້. ຄັນເຮົາປູກຍາມມື້ເຊົ້າແລ້ວມັນຖືກແດດເດ້ເຮີ້ຍ ມັນຍຸບ. ແມ່ນຫັ້ນແຫຼະ. ແມ່ນ ໂອ້ຍ ເບິ່ງເອົາຜັກດ່າງຂົມດ່າງສົ້ມກ່ອນພີ່ນ້ອງ ຈັ່ງຊິມາອັນຖອນເອົາເບ້ຍຜັກກາດຊອມນຳເພິ່ນນີ້ ເມືອບົງຈັກໜ້ອຍໜຶ່ງ ພໍໄດ້ກິນ ພໍໄດ້ກິນກັບຕຳບັກຫຸ່ງ ພໍໄດ້ກິນກັບປົ່ນເນາະພີ່ນ້ອງເນາະ. ຂອງປ້າບົວຍັງບໍ່ທັນໄດ້ແຕກງອກ. ບັດຂອງເອງອອກ ໂຕນັ້ນໂຕກໍຈັ່ງໄປເອົາຄືກັນ ເອງກໍຫວ່ານ. ຫຍັງ? ນີ້ ຜັກກາດຊອມນະ ຂອງກໍຫວ່ານມື້ວານມື້ຊືນນີ້. ໂອ້ ກໍຊິໄດ້ກິນກ່ອນ. ກໍນັ້ນແຫຼະ ຈັ່ງວ່າເອົາຂອງໂຕຜູ້ໃຫຍ່ແລ້ວໄປປູກຖ້າ. ມາພີ່ນ້ອງ ຫາສຽມກ່ອນເດີ ຫາສຽມເອົາຜັກດ່າງຂົມກ່ອນເດີ. ນີ້ພີ່ນ້ອງ ຜັກດ່າງຂົມ ນີ້ ປ້າບົວຊິເອົາແບບນີ້ ເພາະວ່າເພິ່ນເປັນອັນແຜ່ໄປຢູ່ນຳດິນເດ້ພີ່ນ້ອງ. ໂອ້ ສັ່ນດຶກໆເດີພີ່ນ້ອງເດີ. ນີ້ ເອົາແບບນີ້ ເອົາແບບນີ້ ແລ້ວກໍຄ່ອຍຖອດເອົາ ສັບຮາກເພິ່ນໃຫ້ຂາດ. ເພິ່ນຊິມີລົດຊາດຂົມໆ ຫອມໆ ແຊບພີ່ນ້ອງ. ຜັກຕາມລະດູການ ຍາມນີ້ເທົ່ານັ້ນໃດ໋ພີ່ນ້ອງ ທີ່ເພິ່ນເກີດນະ ເກີດວິດແລ້ວກໍວິດໂລດໃດ໋ພີ່ນ້ອງ ແກ່ແລ້ວກໍແລ້ວ ກໍຄືເບິດລະດູກິນ. ໂອ້ຍ ບໍ່ໄດ້ແນມກ້ອງ ມົວແຕ່ເວົ້າພີ່ນ້ອງ ພີ່ນ້ອງບໍ່ເຫັນນຳຊ້ຳ. ນີ້ ສັບຮາກເພິ່ນຂາດແລ້ວກໍດຶງເອົາແບບນີ້ໂລດ. ນີ້ ຜັກດ່າງຂົມ ຜັກດ່າງຂົມ ບ້ານປ້າບົວວ່ານີ້ ຊິເປັນແບບນີ້ພີ່ນ້ອງ. ຫຼາຍແຮງພີ່ນ້ອງ ແຕ່ວ່າເອົາສະເພາະຊ່ຳໃສ່ແກງເທື່ອໜຶ່ງຫັ້ນແຫຼະ. ນີ້ປ້າບົວເອົາມາໄດ້ໄລຍະໜຶ່ງແລ້ວ ແຕ່ວ່າມືດຽວກໍເລີຍບໍ່ໄດ້ຖ່າຍພໍປານໃດ ມັນຍາກພີ່ນ້ອງ ບໍ່ມີມືກ້ອງນີ້. ໃສ່ຖົງພໍແລ້ວນີ້ ແກງເທື່ອໜຶ່ງ. ສ່ຳນີ້ກໍ ໂອ້ຍ ຂົມແລ້ວຈ້າ ນີ້ ຜັກດ່າງຂົມຈ້າ ເຍອະແຍະ. ແມ່ນ້ອງໂຊກລາວບອກໃຫ້ມາເອົາຫຼາຍມື້ແລ້ວ ແຕ່ປ້າບົວບໍ່ມີແນວແກງໃສ່ ກໍເລີຍບໍ່ໄດ້ມາເອົາເນາະ. ນີ້ເພິ່ນຊິເປັນລັກສະນະນີ້ ແມ່ນເບິດແຫຼະ ອັນຂຽວໆນີ້ພີ່ນ້ອງນີ້ເດ້ ນີ້ ເປັນລັກສະນະນີ້ ເປັນດ່າງ ເປັນຮາກດຽວ ແລ້ວກໍເປັນແຜ່ເປັນເຄືອອອກແບບນີ້ພີ່ນ້ອງນີ້. ບ້ານປ້າບົວເອີ້ນວ່າຜັກດ່າງຂົມ. ຫຼາຍແຮງ ຫຼາຍ ແຕ່ວ່າເລືອກເອົາ. ນີ້ຮາກເພິ່ນຊິເປັນຮາກດຽວເກເລແບບນີ້ພີ່ນ້ອງນີ້ ແລ້ວກໍເປັນເຄືອແຜ່ອອກ. ໄປ ກັບບ້ານກັນພີ່ນ້ອງຈ້າ ຄ່ຳແລ້ວ. ກັບບ້ານຫາແຕ່ງຢູ່ຄົວກິນຈ້າ ຄ່ຳແລ້ວ. ນ້ອງບິກໜຶ້ງເຂົ້າຖ້າຢູ່ເຮືອນແຫຼະ ກໍພໍດີແຫຼະ. ປ້າບົວຊິອັນນະ ແມ່ນ້ອງໂຊກໃຫ້ອັນເບ້ຍຜັກກາດຊອມ ຜັກກາດຈ້ອນນະພີ່ນ້ອງ. ປ້າບົວກໍຊິລົງໄປບົງຊະກ່ອນ ຈັ່ງຄ່ອຍຂຶ້ນມາແຕ່ງຢູ່ຄົວກິນ. ເອົາອັນນີ້ມາໄວ້ກ່ອນນີ້ຈ້າ ໄປ ອຳລາພາຈາກແລ້ວຈ້າພີ່ນ້ອງ. ຖືໂອກາດພາພີ່ພານ້ອງມາຊົມສວນແມ່ນ້ອງໂຊກຕອນແລງໆຈ້າພີ່ນ້ອງ. ສວນເພິ່ນອະລັງການແຮງພີ່ນ້ອງ ອະລັງການສຸດໆ ສະອອນນີ້. ອຳລາພາຈາກແລ້ວຈ້າ ພົບພໍ້ກັນຄລິບໜ້າຈ້າພີ່ນ້ອງ ໄປລະຈ້າ. ໂອ້ຍ ງາມເດ້ ສະບາຍດີພີ່ນ້ອງ.